ມັນກໍເຮັດທາງມາ. ບັກໄກສອນເປັນໂຊເຟີລົດໃຫ້ ພໍ່ບັກໄກສອນເປັນໂຊເຟີລົດໃຫ້ຝຣັ່ງ. ບັກໄກສອນມາຮອດສະຫວັນນະເຂດອາຍຸ 5 ປີ ພີ່ນ້ອງ. ມັນອາຍຸ 5 ປີ ເວົ້າຄວາມລາວບໍ່ໄດ້ຈັກດີ້. ມາຢູ່ນຳຄົນລາວ ມາຢູ່ນຳຍາແມ່ດົກ ມາຢູ່ນຳແມ່ລ້ຽງມັນນັ້ນ ແມ່ນ້າມັນນັ້ນ ແລະກໍໄດ້ຮຽນໜັງສືຢູ່ໃນລາວ ໃຫຍ່ຢູ່ໃນລາວ ແລ້ວມັນກັບໄປຮາໂນ້ຍ ພີ່ນ້ອງ ໄປເອົາເມຍຮາໂນ້ຍມັນພຸ້ນແຫຼະ. ແລ້ວມັນກໍໄປເວົ້າກັບແກວ ໃຫ້ແບ່ງທະຫານມາລົບປະເທດລາວ ຍຶດປະເທດລາວ. ດັ່ງນັ້ນແກວມັນເອົາຈິງເອົາຈັງ ມັນໃຫ້ລາວແດງນີ້ເປັນເຄື່ອງມື ໃຫ້ສຸພັນນະວົງເປັນເຄື່ອງມື ໃຫ້ສຸວັນນະພູມາເປັນເຄື່ອງມື ໃຫ້ພວກຊ້າຍຈັດເປັນເຄື່ອງມື ເພື່ອແບ່ງແຍກປະເທດລາວ ເພື່ອທຳລາຍປະເທດລາວ. ນີ້ ລາວຄູ່ມື້ນີ້ເປັນລາວແກວ ຫົວແກວແອວເປັນລາວ ຫົວເປັນແກວແອວເປັນລາວ ພີ່ນ້ອງ. ເດັກນ້ອຍລາວຄູ່ມື້ນີ້ກໍຫົວເປັນແກວແອວເປັນລາວ ເພາະມັນບໍ່ຈັກເດ້. ເຖິງແມ່ນມັນຊິເປັນລາວ 100% ແຕ່ຫົວມັນເປັນແກວ ແອວມັນເປັນລາວ. ເພາະມັນຖືກຝຶກອົບຮົມລ້າງສະໝອງມາຈາກເມືອງແກວ ມັນກໍວ່າແກວເປັນພໍ່ເປັນແມ່ມັນ. ຕອນນີ້ເຈັກເຂົ້າມາ ເຈັກເຂົ້າມາ ມັນກໍວ່າພໍ່ແມ່ມັນອີກ. ມັນຮັກຄົນເຈັກຄົນແກວກວ່າພໍ່ກວ່າແມ່ມັນອີກ. ເຈັກແກວຕົບຕີມັນຄືໝູຄືໝານີ້ ເຮົາເຫັນນະ ມັນກໍເຮັດຫຍັງບໍ່ເປັນ ມັນກໍບໍ່ເວົ້າຫຍັງ. ເຂົາເຕະເຂົາຕີຄືໝູຄືໝາ ເຕະຄົນລາວນີ້ ເຕະເມຍຄົນລາວ ເຕະພວກມົ້ງ ເຕະພວກອັນນັ້ນ ເປັນລູກນ້ອງ ເປັນຂີ້ຂ້າມ້າໃຊ້ເຂົາ ເຮັດຫຍັງບໍ່ໄດ້. ລັດຖະບານເປັນແກວເປັນເຈັກເບິດແລ້ວ ມັນຂາຍຊາດເບິດແລ້ວ ມັນໝົດເນື້ອໝົດຕົວແລ້ວ. ບັກຫ້ຽມ ມຶງບໍ່ຕ້ອງມາຮ້ອງດອກ ຮ້ອງຈົນປາກມຶງຈີກ ຄົນລາວເຂົາກໍບໍ່ໄປ. ມີແຕ່ພວກເສຍຫົວ ມີແຕ່ໝາໜ້າຈືດ ມີແຕ່ໝາໜ້າແຫຼມ. ໝາໜ້າຈືດກັບໝາໜ້າແຫຼມມັນໄປຢູ່ ມັນໄປເລຍດາກແກວ ພີ່ນ້ອງ ມັນໄປເລຍຜາຕີນແກວ ໝາໜ້າຈືດກັບໝາໜ້າແຫຼມ. ມີເທົ່ານັ້ນມັນໄປ. ຂ້າພະເຈົ້າຊິດ່າຈົນມັນຕາຍ ພີ່ນ້ອງ. ຕາຍໄປ ຂ້າພະເຈົ້າກໍຊິດ່າ ຂຸດກະດູກມັນມາດ່າ ພີ່ນ້ອງ. ພວກທໍລະຍົດ ພວກທໍລະລາດນີ້ນະ ໃຫ້ຄິດເອົາ. ບັກໃດຢາກຖືກດ່າ ໃຫ້ມັນໄປໂລດ ພີ່ນ້ອງ. ນີ້ແຫຼະ ໃຫ້ມັນໄປ ມັນໄປທໍລະຍົດໂລດ. ໃຫ້ມັນທໍລະຍົດຕໍ່ມັນເອງ ທໍລະຍົດຕໍ່ຄວາມຈິງ ພີ່ນ້ອງ. ນີ້ແຫຼະ ມັນຊິໄປຖຽງຢູ່ໃສ ມັນຊິໄປເວົ້າຢູ່ໃສ ມັນກໍສູ້ຄວາມຈິງບໍ່ໄດ້ ພີ່ນ້ອງ. ມັນໜີຕາຍມາຄືພວກເຮົານີ້ແຫຼະ. ມັນຊິໄປບອກວ່າມັນບໍ່ໄດ້ໜີຕາຍ ມັນເປັນໄປບໍ່ໄດ້ ພີ່ນ້ອງ. ສະບາຍດີທ່ານທອງວັນ. ດັ່ງນັ້ນ ຄົນລາວທີ່ຍັງເປັນລາວແທ້ໃນທົ່ວໂລກນີ້ ໃຫ້ພວກທ່ານສາມັກຄີກັນ ໃຫ້ເສຍສະຫຼະ ໃຫ້ຕັດສິນໃຈ ພີ່ນ້ອງ ໃຫ້ເປັນນ້ຳໜຶ່ງໃຈດຽວ ພີ່ນ້ອງ. ໃຫ້ຮັກແພງກັນ ໃຫ້ເອົາຈິງເອົາຈັງ ພີ່ນ້ອງ ໃຫ້ສາມັກຄີກັນ ປົກປັກຮັກສາສິ່ງທີ່ເຮົາເຮັດເຮົາທຳ. ຢ່າໃຫ້ເຂົາມາຍຶດ ຢ່າໃຫ້ມາຄຸ້ມຄອງ. ມີຂ່າວໜຶ່ງອອກມາວ່າ ທ້າວໜ້າແຫຼມກັບທ້າວໜ້າຈືດ ຊິນຳຂະບວນການລາວແດງມາຍຶດເອົາວັດປ່າເທບບັນດົນ ພີ່ນ້ອງ. ມີຄົນມາບອກຂ້າພະເຈົ້າວ່າ ຖ້າເຈົ້າຕາຍໄປແລ້ວເຈົ້າບໍ່ຢູ່ ພວກນີ້ມັນຊິຍຶດເອົາເບິດ ວ່າຊັ້ນ. ໃຫ້ມຶງຍຶດໄປໂລດ ກູສາບແຊ່ງໃຫ້ມຶງດັບຕາຍເບິດຄອບຄົວເໝືອນກັນ. ບັກໃດຍຶດນັ້ນນະ ພີ່ນ້ອງ ເພາະວ່າບໍ່ແມ່ນຂອງມັນ ຂອງປະຊາຊົນ ພີ່ນ້ອງ ຂອງຄົນລາວເບິດທົ່ວປະເທດການາດາ ແລະ ລະມົງເຣອານນີ້ ທີ່ໄດ້ກິນໄດ້ທານ ພີ່ນ້ອງ. ບັກໃດຍຶດບັກນັ້ນຕາຍ ພີ່ນ້ອງ. ດັ່ງນັ້ນແຫຼະ ພີ່ນ້ອງ ມັນຍຶດບໍ່ໄດ້ ມັນເປັນຂອງປະຊາຊົນ ມັນບໍ່ແມ່ນຂອງລາວແດງ. ດັ່ງນັ້ນ ພວກໃດທີ່ແລ່ນນຳລາວແດງ ຊິມາຍຶດເອົາວັດໄປນະ ເປັນໄປບໍ່ໄດ້ ພີ່ນ້ອງ. ຊິເປັນເທວະດາມາກໍຍຶດໄປບໍ່ໄດ້ ມັນຍັງຕັ້ງຢູ່ບ່ອນເກົ່າ ແລະ ເຮົາກໍຈະສູ້ເຖິງທີ່ສຸດ ພີ່ນ້ອງ. ນີ້ແຫຼະ ອັນນີ້ເວົ້າຄວາມຈິງໃຫ້ພີ່ນ້ອງທົ່ວໂລກໄດ້ຟັງເດີ ໄດ້ຟັງ. ມັນມີຄົນເວົ້າອອກມາ ເຂົາຕັ້ງໃຈເຈດຕະນາແບບນັ້ນ ພວກໜ້າໄວ້ຫຼັງຫຼອກ ເຂົາຮ້ອງວ່າມີພວກສອງໜ້າ ມີພວກສາມໜ້າ ມີພວກຕິຖະແຫຼງເວົ້າ ມີເບິດ ມີຫຼາຍປະເພດ ພີ່ນ້ອງ. ມີຫຼາຍປະເພດ ມັນຊິຫຼອກໃຊ້ ພວກສອງໜ້ານີ້ກໍບໍ່ອຶດ ພີ່ນ້ອງ ຫຼິ້ນສອງໜ້າ ມື້ເຊົ້າສີແດງ ມື້ແລງສີສົ້ມ. ພວກບໍ່ເປັນຕາເອງ ພວກບໍ່ມີກະດູກສັນຫຼັງ ເຂົາຮ້ອງວ່າພວກບໍ່ມີກະດູກສັນຫຼັງ ບໍ່ອຶດ ພີ່ນ້ອງ. ມັນເກີດຂຶ້ນມາປານດອກເຫັດ ເກີດຂຶ້ນມາປານວ່າຜັກກູດ ພີ່ນ້ອງ. ເພາະວ່າມັນໃຫ້ແລ່ນຫາຜົນປະໂຫຍດ ມັນຢາກໄດ້ໜ້າ. ໃນຂ່າວໃນສຸດທ້າຍວ່າຈັ່ງໃດວະ? ເອົາເດີ ອ່ານຂ່າວອັນ JP ກ່ອນເນາະ. ຂ່າວລ່າສຸດ ສື່ລາວແຈ້ງວ່າແຂວງສະຫວັນນະເຂດເປັນແຂວງ ເປັນເຂດພິເສດສະເພາະ ດັ່ງຈະເລີນເຕີບໂຕຢ່າງເລັວວ່າຊັ້ນ. ຈະເລີນໄປກໍຄືເກົ່າ ບໍ່ຈະເລີນໄປກໍຄືເກົ່າ ເພາະມັນເປັນຂອງແກວເຂົ້າມາຄຸມອຳນາດ. ມັນຈະມີຫຍັງ ມັນຈະມີຄຳເລື່ອງເຮືອມໆຢູ່. ຄົນລາວກໍບໍ່ໄດ້ມີຄວາມດີໃຈນຳ ບໍ່ໄດ້ມີຄວາມພູມໃຈນຳເດີ ໃຫ້ຄິດຈັ່ງຊັ້ນແຫຼະ. ຖ້າເຈົ້າເປັນທາດເຂົານັ້ນ ເຈົ້າຊິຢູ່ໄດ້ບໍ່? ແມ່ນແລ້ວ ມັນປິດບັງເບິດ ມັນປິດບັງ ເພາະວ່າມັນບໍ່ໃຫ້ຂ່າວສານ. ຖ້າພວກເຈົ້າບໍ່ຊອກຮູ້ຊອກເຫັນ ຖ້າພວກເຈົ້າບໍ່ຄົ້ນຄວ້າ ຄົນຜູ້ເຖົ້າຜູ້ແກ່ປິດປາກໄວ້ ບໍ່ມີທາງພວກເຈົ້າຊິຮູ້. ເພາະມັນໃຫ້ຄົນເຖົ້າຕາຍໄປເບິດແລ້ວ ເຈົ້າກໍບໍ່ຮູ້. ເດັກນ້ອຍຢູ່ໃນຕ່າງປະເທດຄືກັນ ຖ້າບໍ່ມີຄົນເວົ້ານະ ມັນກໍຈະບໍ່ຮູ້ ເພາະມັນບໍ່ສົນໃຈຟັງເດ້. ເຂົ້າໃຈຜິດວ່າໄກສອນເປັນວີລະບຸລຸດ ທີ່ແທ້ກໍຄືແກວນັ້ນແຫຼະ ຄືມະຫາໂຈນນັ້ນແຫຼະ. ແມ່ນແລ້ວ ນ້ອງທະນາພອນ. ດັ່ງນັ້ນ ພີ່ນ້ອງຄົນໄທ ຂ່າວໄທ ເວົ້າຊ່ອຍ ດຽວນີ້ນະ ເຂົາເຈົ້າອອກມາເປັນແຖວ ຄົນໄທກໍໄດ້ ຄົນອີສານ ເຂົາເຈົ້າເວົ້າຊ່ອຍ ເຂົາເຈົ້າເອົາເລື່ອງເກົ່າອອກມາ ເຜີຍແຜ່ອອກມາ. ດີໃຈເດີພີ່ນ້ອງເດີ ພີ່ນ້ອງຄົນໄທອີສານເຮົານີ້ນະ ຊ່ອຍກັນ ຢ່າໃຫ້ຄອມມິວນິດແຊກແຊງເຂົ້າມາເມືອງໄທເດີ. ດັ່ງນັ້ນ ພີ່ນ້ອງກໍຊິເຫັນແລ້ວ ເຫັນມັນອອກມາແລ້ວ. ດັ່ງນັ້ນ ພີ່ນ້ອງ ເລື່ອງລາວແດງມັນຕົວະມັນຫຼອກຫັ້ນນະ ມັນມາຈາກການສຶກສາ ໃນໂຮງຮຽນເຂົາສຶກສາ ເຂົາປິດບັງຄວາມຈິງ ເຂົາເປົ່າສະໝອງ. ແລ້ວທຸງຊ້າງສາມຫົວມີຄວາມໝາຍແນວໃດ? ບາດນີ້ນາງນັ້ນຖາມເດ້. ເຮົາຊິແປແນວໃດກໍໄດ້ຢູ່ ຊ້າງສາມຫົວນັ້ນ ມັນມີທຸງສີແດງ ໝາຍເຖິງເລືອດ ເນື້ອເຊື້ອໄຂຂອງບັນພະບຸລຸດທີ່ຕໍ່ສູ້ມາ ຫຼັ່ງທາແຜ່ນດິນ ໝາຍເຖິງເລືອດ ທຸງສີແດງນະ ເລືອດລາວເດີ. ແລ້ວຊ້າງສາມຫົວເດ້ ຊ້າງນະໝາຍເຖິງຫຍັງ? ໝາຍເຖິງຊ້າງນັ້ນນະ ຄັນໝາຍເຖິງອັນຊ້າງກໍໝາຍເຖິງວ່າຍິ່ງໃຫຍ່ ວ່າຊັ້ນໄປ ຄວາມຍິ່ງໃຫຍ່. ບາດນີ້ສາມຫົວເດ້ ສາມຫົວນັ້ນໝາຍເຖິງສາມອຳນາດ ພີ່ນ້ອງ. ສາມອຳນາດລວມໂຕກັນ ສາມອຳນາດມີອຳນາດບໍລິຫານ, ອຳນາດນິຕິບັນຍັດ, ອຳນາດຕຸລາການ. ປະເທດລາວແຕ່ກ່ອນປົກຄອງດ້ວຍສາມອຳນາດນີ້, ອຳນາດບໍລິຫານ, ອຳນາດນິຕິບັນຍັດ, ອຳນາດຕຸລາການ ເພື່ອຖ່ວງດຶງກັນ, ເພື່ອບາລັນກັນ, ແມ່ນສາມອຳນາດ ໃຫ້ຄວາມທ່ຽງທຳ ພີ່ນ້ອງ. ນີ້ແຫຼະ ແມ່ນສາມອຳນາດນີ້. ລາງຄົນກໍຕີວ່າມີກາງ ມີອັນເໜືອ ກາງ ໃຕ້ ລາງຄົນກໍຕີແນວນັ້ນ, ແຕ່ຂ້າພະເຈົ້ານີ້ຕີວ່າສາມອຳນາດ. ເພິ່ນແຕ້ມໃສ່ໝາຍເຖິງສາມອຳນາດປົກຄອງປະເທດ. ມີອຳນາດບໍລິຫານ, ອຳນາດນິຕິບັນຍັດ, ອຳນາດຕຸລາການ ດ້ວຍກົດໝາຍ. ສະພາຜູ້ແທນລາຊະດອນ ແລະກະສານລັດຖະທຳມະນູນ ເຫັນບໍ່ພີ່ນ້ອງ ແລະກະລັດຖະບານ. ປະເທດລາວເຮົາຢູ່ມາໄດ້ແນວນັ້ນເດີພີ່ນ້ອງ. ບາດນີ້ ອັນພື້ນຫັ້ນເດ ອັນຖານຫັ້ນເດ ຖານນັ້ນມີຫ້າຖານ ກໍໝາຍຄວາມວ່າສິນຫ້າ. ອັນເຈັດຖານຫັ້ນເດ ກໍໝາຍຄວາມວ່າລັດຖະທຳມະນູນ ແມ່ນກົດໝາຍລັດຖະທຳມະນູນ ພີ່ນ້ອງ. ເຈັດຖານນັ້ນ ໝາຍປະມານນັ້ນແຫຼະ ລູກຫຼານລາວ. ດັ່ງນັ້ນ ກາເດືອນນັ້ນແມ່ນອຸປະໂລກຂຶ້ນມາຈາກເພັດຊະລາດ. ເພັດຊະລາດນີ້ແປວ່າທໍລະຍົດ. ພວກນີ້ນັ້ນ ເພັດຊະລາດນີ້ທໍລະຍົດຍ້ອນຫຍັງ? ເພາະວ່າໂຕເອງຢາກເປັນເຈົ້າຊີວິດ ແຕ່ສຸດທ້າຍກໍບໍ່ໄດ້ເປັນ, ເພັດຊະລາດກໍບໍ່ໄດ້ເປັນ, ສຸພັນນະວົງກໍບໍ່ໄດ້ເປັນ, ສຸວັນນະພູມາກໍບໍ່ໄດ້ເປັນ, ເປັນຄົນທໍລະລາດ. ສາມອ້າຍນ້ອງນີ້ທໍລະລາດ. ສຸດທ້າຍແລ້ວກໍຂ້າງູໃຫ້ກາກິນ. ແກວເອົາໄປ ແກວຄຸມເບິດ. ສຸວັນນະພູມາກໍຕາຍຟຣີໆ, ສຸພັນນະວົງກໍຕາຍຟຣີໆ, ລູກກໍເປັນທາດເຂົາ, ບໍ່ໄດ້ເປັນໃຫຍ່ຈັກຄົນ. ເຫັນບໍ່? ເຂົາແຕ່ງໃຊ້ໃຫ້ເປັນທູດບໍ? ແຕ່ງໃຊ້ເປັນນັ້ນເປັນນີ້ ພໍໃຊ້ຊົ່ວຄາວຊື່ໆ. ນີ້ແຫຼະ ມັນເປັນແບບນັ້ນ. ເຂົາໝູນໃຊ້. ບັກໂຮຈິມິນມັນໝູນໃຊ້, ມັນເອົາແກວໃຫ້ ໄດ້ເມຍແກວ. ຄັນໄດ້ເມຍແກວແລ້ວ ມັນກໍຮັບໃຊ້ແກວ. ມັນບໍ່ໄດ້ເຮັດເພື່ອຊາດຫຍັງເບິດ. ມັນເປັນໝາພານຮາໂນ້ຍ. ແມ່ນແຫຼະ ທ່ານດີຍະຊົນ. ພວກໝາພານຮາໂນ້ຍຢູ່ໃນຕ່າງປະເທດ ອັນນັ້ນ ເຮົາຕ້ອງສາບແຊ່ງໃຫ້ມັນຕາຍ. ອັນນັ້ນ ຜູ້ໃດຂີ້ຄົດທໍລະຍົດ ຂໍໃຫ້ນ້ຳສາບານວັດອົງຕື້ ເຮັດໃຫ້ມັນຈິບຫາຍວາຍວອດ. ມັນຊິຢູ່ຕ່າງປະເທດ ມັນຊິຢູ່ໃສກໍຕາມ ໃຫ້ມັນດັບໂຄດດັບເຊື້ອ ພີ່ນ້ອງ. ຢ່າໃຫ້ມັນມີໂຄດມີເຊື້ອ. ເຖິງມັນຢູ່ໄດ້ກໍໃຫ້ມັນເປັນແປັດເປັນງ່ອຍ, ໃຫ້ມັນເປັນລ່ອຍເປັນຈັງ, ໃຫ້ມັນໄປບໍ່ໄດ້, ໃຫ້ມັນຍ່າງບໍ່ເປັນ, ໃຫ້ມັນຂາເຂົ່າຂານູມ, ໃຫ້ມັນເສຍຫົວ, ໃຫ້ມັນເປັນອຳມະພາດ ພີ່ນ້ອງ. ພວກນີ້ນະ ດັ່ງນັ້ນພີ່ນ້ອງ ໃນຕອນນີ້ ເຮົາຕ້ອງສາມັກຄີກັນເບິດທົ່ວໂລກເດີພີ່ນ້ອງເດີ, ເບິດທົ່ວໂລກ, ຢ່າຊິນັ່ງຢູ່ລ້າ. ເຖິງທ່ານຈະໄປບໍ່ໄດ້, ຢູ່ເຮືອນກໍໃຫ້ເວົ້າຄວາມດຽວກັນ, ຢູ່ບ້ານກໍໃຫ້ເວົ້າຄວາມດຽວກັນ. ແມ່ນການຕັດສິນໃຈເປັນໜຶ່ງດຽວ ຢູ່ພາຍໃຕ້ການນຳພາຂອງລາຊະວົງລ້ານຊ້າງຮົ່ມຂາວ, ທ້ອນໂຮມລາວເພື່ອເສລີພາບ ແລະ ປະຊາທິປະໄຕ ພີ່ນ້ອງ, ເບິດເທົ່ານັ້ນ. ບໍ່ຕ້ອງວ່າທັງຕ້ອງເປັນນັ້ນເປັນນີ້. ເຈົ້າຊິນັ່ງຢູ່ບ້ານຄານໄປກະຢ່າ, ຖ້າເຈົ້າຄິດແນວດຽວກັນນັ້ນ ແມ່ນມີມົງຄຸນ, ແມ່ນເປັນມົງຄຸນໃຫ້ແກ່ຊາດ, ແກ່ແຜ່ນດິນ, ແກ່ລູກ, ແກ່ຫຼານ. ອັນນັ້ນເປັນຄຳອວຍພອນທີ່ພວກເຮົາຕ້ອງການທີ່ສຸດ. ອັນນັ້ນແມ່ນຂອງຂວັນທີ່ຄົນລາວທັງຊາດຕ້ອງການເດີພີ່ນ້ອງເດີ. ຜູ້ເຖົ້າຜູ້ແກ່ຢູ່ໃນຕ່າງປະເທດກໍຄືກັນ, ຂໍໃຫ້ພວກທ່ານສາມັກຄີກັນ ແລະ ຕັ້ງເປັນແນວຮ່ວມ, ແນວຮ່ວມຜູ້ເຖົ້ານີ້ນະ. ລຸງສຸນທະລານີ້ຊິເປັນແນວຮ່ວມຜູ້ເຖົ້າ, ຜູ້ເຖົ້າເວົ້າຄວາມຈິງເດີ, ຊິເປັນຜູ້ເຖົ້າເວົ້າຄວາມຈິງ. ຂ້າພະເຈົ້າຕິດຕໍ່ປະສານງານຫາຜູ້ເຖົ້າອາເມລິກາ, ຜູ້ເຖົ້າຝຣັ່ງເສດ, ຜູ້ເຖົ້າທົ່ວໂລກ. ເປັນຜູ້ເຖົ້າເວົ້າຄວາມຈິງເດີ, ມາລວມກັນເດີ. ຜູ້ໃດຢາກເປັນຜູ້ເຖົ້າເວົ້າຄວາມຈິງນັ້ນ ບໍ່ຕ້ອງແມ່ນພັກການເມືອງດອກ, ເປັນຜູ້ເຖົ້າເວົ້າຄວາມຈິງເນາະ ທ່ານດີເນາະ. ໃຫ້ເປັນຜູ້ເຖົ້າເວົ້າຄວາມຈິງ, ເປັນຜູ້ເຖົ້າທີ່ຮັກລູກຮັກຫຼານ, ເປັນຜູ້ເຖົ້າທີ່ຮັກຄວາມຍຸຕິທຳ. ຂ້າພະເຈົ້າຈະພະຍາຍາມກັນ ຈັບມືກັນແບບນີ້, ຜູ້ເຖົ້າເວົ້າຄວາມຈິງ ແລະ ສະໜັບສະໜູນລາຊະວົງລ້ານຊ້າງຮົ່ມຂາວເທົ່ານັ້ນ. ບໍ່ແມ່ນເພື່ອພັກໂຕເອງ, ບໍ່ແມ່ນເພື່ອຍົກໂຕເອງຂຶ້ນເປັນໃຫຍ່, ບໍ່ແມ່ນ. ຂ້າພະເຈົ້າຈະບໍ່ເອົາແບບນັ້ນ. ໃນຕອນນີ້ເຮົາຕ້ອງເດີນຕາມສະໜັບສະໜູນລາຊະວົງເທົ່ານັ້ນ. ໃຜຊິເປັນໃຫຍ່, ໃຜຊິເປັນນາຍ, ໃຜຊິເປັນນັກການເມືອງ, ໃຜຊິເປັນທະຫານ, ກໍສຸດແລ້ວແຕ່ລາຊະວົງເພິ່ນຊິແຕ່ງຕັ້ງ, ສຸດແລ້ວແຕ່ເພິ່ນຊິຈັດຕັ້ງ ອັນນັ້ນນະ. ເຮົານີ້ເປັນຜູ້ສະໜັບສະໜູນ, ເປັນຜູ້ຊ່ວຍເຫຼືອ, ເປັນຜູ້ໜູນ, ເປັນກອງໜູນ, ເປັນກອງເຊຍ ພີ່ນ້ອງເດີ. ໃຫ້ເຂົ້າໃຈຈັ່ງຊັ້ນເດີ. ລຸງສຸນທະລານີ້ເປັນຜູ້ສະໜັບສະໜູນ. ດັ່ງນັ້ນ ຢູ່ໃສກໍຕາມ, ຊິຢູ່ເມືອງໃດກໍຕາມ, ໄປທາງດຽວກັນໝົດ, ລາວໃນປະເທດກໍໄດ້. ລາຊະວົງລ້ານຊ້າງຮົ່ມຂາວ, ສິ່ງຈະພາໃຫ້ມີໜ້າມີຕາ, ສິ່ງຈະໃຫ້ເທົ່າທຽບກັບເພື່ອນບ້ານ, ທີ່ຈະໃຫ້ລາວຢູ່ເຢັນເປັນສຸກໃນອະນາຄົດ, ມະຫາອຳນາດຈຶ່ງສະໜັບສະໜູນ. ເລື່ອງເປັນນັ້ນເປັນນີ້ ໝາຍຄວາມວ່າແລ້ວແຕ່ອະນາຄົດ. ຖ້າມີຄວາມເໝາະສົມອັນໃດກໍເປັນອັນນັ້ນ, ບໍ່ໄດ້ມີຫຍັງ. ບໍ່ໄດ້ຢ້ານຫຍັງ, ໃຫ້ເປັນຫຍັງກໍເປັນໄດ້. ຂໍແຕ່ໄດ້ຮັບໃຊ້ປະຊາຊົນ, ຂໍແຕ່ໄດ້ຮັບໃຊ້ຊາດບ້ານເມືອງເທົ່ານັ້ນ. ຂ້າພະເຈົ້າຈະບໍ່ເປັນຂີ້ຂ້າແກວ, ຈະບໍ່ເປັນຂີ້ຂ້າເຈັກ. ຈະພະຍາຍາມເປັນລາວນັ້ນແຫຼະ.